ກ້ໆເດີພີ່ນ້ອງ. ຂໍອະນຸຍາດເດີ ເຈົ້າຖິ່ນເຈົ້າຖານ ພະແກ້ວ ນ້ຳແກ້ວ ພະແກ້ວຄຳ ພະແກ້ວນ້ຳຢາດ ຂໍອະນຸຍາດເດີ ຂໍອະນຸຍາດຖ່າຍທຳໃຫ້ພີ່ໆນ້ອງເພິ່ນເບິ່ງ. ບ່າວແກ້ວຊິບໍ່ເຂົ້າໄປໃກ້ກວ່ານີ້ເດີ ບ່າວແກ້ວຊິຢູ່ປະມານ ເພິ່ນຊິວຽນເນາະ ວຽນຮອບ ແຕ່ວ່າສາມຮອບບໍ່? ຈ້າ ແມ່ນໆ ສາມຮອບ ສາມຮອບເນາະ ແລ້ວກໍຮຽນເຊີນລົງໄປວັດເນາະ ນີ້ເຂົ້າວັດພີ່ນ້ອງເອີຍ. ແລະພີ່ນ້ອງ ເຮັດກອງປະເພນີ ດຽວຊິມີນັກຮຽນເນາະພີ່ນ້ອງເນາະ ນ້ອງໆນັກຮຽນ ຊິມີນ້ອງໆນັກຮຽນດອກມາຟ້ອນພະສິລະປະພຸ້ນ ຢູ່ພຸ້ນເນາະ. ໂຕຫຍັງນີ້? ຮະ ໂອ້ ເປັນຕາຢ້ານແທ້ລະພີ່ນ້ອງເອີຍ ຂອງແທ້ເດ້ນີ້ເດີ. ເອົາລະທຸກຄົນ ຕອນນີ້ເພິ່ນກໍກຳລັງສວດມົນຮຽນເຊີນພະແກ້ວນ້ຳຢາດ. ບັນຍາກາດເທິງພູເຂົາ. ບັນຍາກາດເທິງພູເຂົາພີ່ນ້ອງເອີຍ. ຢູ່ໃກ້ເນາະ ຊູມໃຫ້ເບິ່ງຊື່. ຕອນນີ້ເພິ່ນເຮັດພິທີຂອງຮຽນສາລາເນາະ ກໍເປັນພິທີຮຽນເຊີນພະແກ້ວ. ກຳລັງແຫ່ອ້ອມເນາະ ແຫ່ອ້ອມສາລາພະແກ້ວ ແກ້ວນ້ຳຢາດເດີພີ່ນ້ອງເອີຍ. ກຳລັງເຮັດພິທີແຫ່ອ້ອມ ເພິ່ນເວົ້າວ່າອ້ອມສາມຄັ້ງເນາະ ແລ້ວກໍຊິແຫ່ເມືອພຸ້ນແຫຼະພີ່ນ້ອງ ແຫ່ມາວັດພຸ້ນພີ່ນ້ອງ. ຕິດຕາມຮັບເບິ່ງຮັບຊົມນຳກັນເດີພີ່ນ້ອງເອີຍ ເບິ່ງ. ຂໍອະນຸຍາດຖ່າຍທຳເດີ ພະແກ້ວເອີຍ ພະແກ້ວພະຄຳ ຂໍອະນຸຍາດຖ່າຍທຳເດີ. ໃກ້ໆເດີພີ່ນ້ອງເອີຍ ຂໍອະນຸຍາດເດີ ເຈົ້າຖິ່ນເຈົ້າຖານ ພະແກ້ວ ນ້ຳແກ້ວ ພະແກ້ວຄຳ ພະແກ້ວນ້ຳຢາດ ຂໍອະນຸຍາດເດີ ຂໍອະນຸຍາດຖ່າຍທຳໃຫ້ພີ່ໆນ້ອງເພິ່ນເບິ່ງ. ບ່າວແກ້ວຊິບໍ່ເຂົ້າໄປໃກ້ກວ່ານີ້ເດີ ບ່າວແກ້ວຊິຢູ່ປະມານ ເພິ່ນຊິວຽນເນາະ ວຽນຮອບ ແຕ່ວ່າສາມຮອບບໍ່? ຈ້າ ແມ່ນໆ ສາມຮອບ ສາມຮອບເນາະ ແລ້ວກໍຮຽນເຊີນລົງໄປວັດເນາະ ນີ້ເຂົ້າວັດພີ່ນ້ອງເອີຍ. ອ່ະ ພີ່ນ້ອງເອີຍ ຕິດຕາມຮັບເບິ່ງຮັບຊົມນຳກັນຕອນແຫ່ລົງພີ່ນ້ອງເອີຍ. ນີ້ແຫຼະເນາະ ຄືພິທີແຫ່ອ້ອມສາລາພະແກ້ວເນາະ ສາດນ້ຳມົນພີ່ນ້ອງເອີຍ. ພະແກ້ວບໍ່ໄດ້ໄປຮັບນ້ຳມົນຄັບ ສາມຮອບແລ້ວກໍລົງເດີ ບາດນີ້ພະອາຈານເພິ່ນນຳພາລົງເລີຍ. ໄປເຂົ້າວັດເດີ ບາດນີ້ພະແກ້ວພະຄຳ. ມາຫຼາຍຢູ່ພີ່ນ້ອງ ມັນໄກ ຄົນກໍເລີຍມາບໍ່ຫຼາຍປານໃດ ມາສ່ວນໜຶ່ງເນາະ. ດຽວຈະໄປຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຢູ່ພຸ້ນ ວັດພະແກ້ວພຸ້ນແຫຼະພີ່ນ້ອງເອີຍ. ຍາກາດຄົນກຳລັງແຫ່ລົງເນາະ. ດຽວໄປເບິ່ງແຕ່ລະຕອນ ແຕ່ລະຕອນເນາະພີ່ນ້ອງເນາະ. ບ່າວແກ້ວຊິຖ່າຍທຳໃຫ້ພີ່ນ້ອງເບິ່ງເລື້ອຍໆ ພີ່ນ້ອງເອີຍ. ແຫ່ພະແກ້ວນ້ຳຢາດເຂົ້າວັດພີ່ນ້ອງເອີຍ ຕາມຮີດຄອງປະເພນີທຸກໆປີເນາະພີ່ນ້ອງເນາະ. ແຫ່ເອົາແຕ່ພີ້ລະພີ່ນ້ອງເອີຍ ສາລາເພິ່ນພີ້ລະ ແຫ່ລົງເຂົ້າວັດພີ່ນ້ອງ. ທາງລົງກໍຍາກເນາະ ຕໍ່ກັນລົງຢູ່. ຄ່ອຍເກາະເນາະ ພໍໄດ້ຍ່າງໄດ້ ເທື່ອລະໜ້ອຍຫັ້ນນະ. ນີ້ມືເດີ ນີ້ມື ເກາະລົງ ເກາະລົງແລ້ວກໍໄຖຂຶ້ນມາເທື່ອລະໜ້ອຍ. ພີ່ນ້ອງເອີຍ ມາຮອດຈອດເທິງແລ້ວ ຈຸດພັກແຫ່ພະແກ້ວ ຫຼັງຈາກທີ່ມາຈາກພູພຸ້ນ ກໍໄດ້ມາຮອດນີ້ເນາະ ຈຸດພັກ ແລ້ວກໍຊິແຫ່ແຕ່ນີ້ໄປຫາວັດ ພີ່ນ້ອງເອີຍ ແຫ່ເຂົ້າໄປໃນພຸ້ນແຫຼະ. ແລະພີ່ນ້ອງ ເຮັດກອງປະເພນີ ດຽວຊິມີນັກຮຽນເນາະພີ່ນ້ອງເນາະ ນ້ອງໆນັກຮຽນ ຊິມີນ້ອງໆນັກຮຽນດອກມາຟ້ອນປະສິລະປະພຸ້ນ ຢູ່ພຸ້ນເນາະ. ມ່ວນໆໆ ພີ່ນ້ອງເອີຍ. ວ້າຍ ໂຕຫຍັງນີ້? ຮະ ໂອ້ ເປັນຕາຢ້ານແທ້ລະພີ່ນ້ອງເອີຍ ຂອງແທ້ເດ້ນີ້ເດີ. ເຈົ້າບໍ່ຢ້ານບໍ່? ເຈົ້າບໍ່ຢ້ານບໍ່ນີ້? ຄົນຫຼາຍຢູ່ພີ່ນ້ອງເອີຍ ຄົນຫຼາຍ ຄົນຫຼາຍ. ຊິມີນ້ອງໆນັກຮຽນຟ້ອນລຳຢູ່ພຸ້ນເນາະ ຊິຈັດເປັນກຸ່ມເປັນກຸ່ມພີ່ນ້ອງເອີຍ. ດຽວບ່າວແກ້ວຊິຖ່າຍໃຫ້ເບິ່ງບັນຍາກາດພາບລວມແຕ່ລະໝ່ອງແຕ່ລະອັນພີ່ນ້ອງເອີຍເນາະ. ເບິ່ງໄປນຳກັນພີ່ນ້ອງເອີຍ ພິທີແຫ່ພະແກ້ວ ພະແກ້ວນ້ຳຢາດເດີພີ່ນ້ອງເອີຍ. ແຫ່ພະແກ້ວນ້ຳຢາດພີ່ນ້ອງ ປະເພນີຮີດຄອງປະເພນີວັດໜອງສອງຫ້ອງພີ່ນ້ອງເອີຍ. ພິທີແຫ່ພະແກ້ວນ້ຳຢາດພີ່ນ້ອງເອີຍ ເຂົ້າສູ່ວັດໜອງສອງຫ້ອງເນາະ. ວັດໜອງສອງຫ້ອງຢູ່ມຸມນັ້ນພີ່ນ້ອງ ແລ້ວກໍຕ້ອງແຫ່ຈາກນີ້ເນາະ ແຫ່ມາຈາກພູ້ນພີ່ນ້ອງເອີຍ ຈາກພູ ພູ້ນເລີຍນະ ພູພະແກ້ວພຸ້ນແຫຼະພີ່ນ້ອງ ແຫ່ໄປເລື້ອຍໆ ພີ່ນ້ອງເອີຍ. ດຽວບ່າວແກ້ວຊິໃຫ້ເບິ່ງບັນຍາກາດພາບລວມໄປເລື້ອຍໆເດີພີ່ນ້ອງເນາະ ຕິດຕາມຮັບເບິ່ງຮັບຊົມນຳກັນເດີພີ່ນ້ອງເອີຍ. ຄົນຈົນແໜ້ນພີ່ນ້ອງເອີຍ ມີທາງຍ່າງທາງລົດມາຢູ່ລະພຸ້ນ. ຂັບເຄື່ອນແລ້ວພີ່ນ້ອງ ຂັບເຄື່ອນເຂົ້າສູ່ວັດພະແກ້ວ. ມາແລ້ວ ມາແລ້ວ. ຄົນຫຼາຍດີພີ່ນ້ອງ ປີນີ້ບໍ່ມີທາງຍ່າງເລີຍ. ຊິແຫ່ເຂົ້າວັດພຸ້ນເນາະ ວັດທີ່ຢູ່ມຸມນັ້ນ. ເລີ່ມແຫ່ແລ້ວພີ່ນ້ອງ ວຽນວັດສາມຮອບພີ່ນ້ອງເອີຍ. ແຕ່ວ່າບ່າວແກ້ວຊິບໍ່ໄດ້ວຽນວັດເດີພີ່ນ້ອງເດີ ບ່າວແກ້ວຊິຢືນຢູ່ຈຸດເກົ່າ ແລ້ວກໍຊິ ຖ່າຍຕອນເປີດວຽນສາມຮອບໃຫ້ພີ່ໆນ້ອງໆເບິ່ງນຳກັນເນາະພີ່ນ້ອງເນາະ. ດຽວບ່າວແກ້ວຊິໄປວຽນພີ່ນ້ອງເອີຍ ເພາະວ່າມັນວົງໄກພີ່ນ້ອງເອີຍ. ວຽນມາກະຊິເປັນມຸມເກົ່າພາບເກົ່າເນາະ ແຕ່ວ່າຊິຖ່າຍໃຫ້ພີ່ໆນ້ອງໆເບິ່ງພາບບັນຍາກາດໂດຍລວມແບບນີ້ແຫຼະພີ່ນ້ອງເອີຍ. ຊ້າງໃຫຍ່ພີ່ນ້ອງ ຊ້າງໃຫຍ່ ຊ້າງມີມ້າເດີພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ຄົນຫຼາຍເລີຍ. ຂໍຈະເລີນພອນອີກເທື່ອໜຶ່ງເນາະ ສັດທາຍາດໂຍມ ທາງຮ້ານຄ້າຂາຍເນາະ ຢູ່ບ້ານໃກ້ຊິດຕິດໃກ້ຄຽງ ຄົນລາວຊາວພຸດເດີ ກະໄດ້ມາຮອດຈອດເຖິງແລ້ວເນາະ. ມີນ້ອງນ້ອຍນັກຮຽນພີ່ນ້ອງເອີຍ ກະກະກຽມລູກເລັກຫຼານນ້ອຍມາແຫ່ ເປັນ ນ້ອງນ້ອຍນັກຮຽນ ກຽມຟ້ອນສິລະປະເນາະ. ຢ່າພາໄປກ່ອນເດີລູກຫຼານເດີ ໃຫ້ນັກຮຽນເຍົາວະຊົນເນາະ ເພິ່ນເປັນຂະບວນ ເປັນແບບຢ່າງເນາະ ຊາວເມືອງວາປີເຮົາກ່ອນເນາະ ເພິ່ນກໍຄ່ອຍເປັນແຖວອອກມາ. ຄົນຫຼາຍເລີຍພີ່ນ້ອງເອີຍ ປີນີ້. ຄົນກໍໄງ ຜາດປາກກໍບໍ່ໄດ້ມາພີ່ນ້ອງເອີຍ. ແລ້ວແກຊິຖ່າຍຈຸດນີ້ ແລ້ວກໍຊິໄປຖ່າຍຈຸດພຸ້ນພີ່ນ້ອງເອີຍ ຖ່າຍຈຸດນັ້ນໃຫ້ເບິ່ງ ແຕ່ວ່າຖ່າຍຈຸດນີ້ມັນໄປ ມັນສຸດກ່ອນເນາະ. ຍັງຫຼາຍຢູ່ຄົນຊຸມນະ. ມາເບິ່ງບັນຍາກາດພວກແຫ່ທາງຫຼັງພີ່ນ້ອງເອີຍ ຄືຊິເມົາເຫຼົ້າລະບໍ່ ເມົາເຫຼົ້າລະບໍ່ທາງຫຼັງນະ ໄງກຸ້ງເລີຍເນາະ. ເອົາ ເຮັດພີ່ນ້ອງ ເຮັດງານນີ້ ໂອ້ຍ ເປັນຕາມ່ວນນຳເພິ່ນຢູ່ພີ່ນ້ອງເອີຍ ເປັນຕາມ່ວນນຳເພິ່ນຢູ່ໄດ໋ລະ. ບ່າວແກ້ວກໍຢາກເຂົ້າໄປຟ້ອນຢູ່ ແຕ່ບໍ່ມີເສື້ອເຫຼືອງນຳເພິ່ນເນາະ ກໍເລີຍເຂົ້ານຳບໍ່ໄດ້. ເຮັດລຳມັກພີ່ນ້ອງເຮົາ ປີໜຶ່ງມີປີລະເທື່ອເນາະ ເອົາ ເຮັດ ເຮັດ ແຫ່ພະແກ້ວນ້ຳຢາດເດີພີ່ນ້ອງເອີຍ ວັດໜອງສອງຫ້ອງ ບ້ານນາໂພເຮົາເນາະ. ໄປພີ່ນ້ອງເອີຍ ດຽວບ່າວແກ້ວກໍຊິໄປຢູ່ຈຸດນັ້ນເນາະ ໃຫ້ເຂົາເຈົ້າແຫ່ໄປ ແລ້ວບ່າວແກ້ວຊິໄປຢືນຢູ່ຈຸດນັ້ນ ໃຫ້ພີ່ໆນ້ອງໆເບິ່ງເບິດທຸກຄົນຄືເກົ່າພີ່ນ້ອງເອີຍ. ໂອ້ ຈູດບັ້ງໄຟເລີຍພີ່ນ້ອງເອີຍ ຈູດບັ້ງໄຟກັນແລ້ວພຸ້ນ ຄົນທາງນັ້ນແໜ້ນຄັກ. ດຽວບ່າວແກ້ວຊິເລາະໃຫ້ເບິ່ງພີ່ນ້ອງເອີຍ. ນີ້ເປັນບັນຍາກາດຊາວໝາກກະລັອກເຮົາພີ່ນ້ອງເອີຍ. ທາງນີ້ຈະເປັນຮ້ານຄ້າເນາະ ແຕ່ວ່າເຂົາແຫ່ວຽນໄປພຸ້ນ. ດຽວບ່າວແກ້ວຊິໄປລັດທາງນັ້ນພີ່ນ້ອງ ໄປລັດທາງໜ້າ. ຊິພາມາເບິ່ງບັນຍາກາດທາງຮ້ານຄ້າສາກ່ອນພີ່ນ້ອງ. ລັດໃຫ້ເບິ່ງ.